ເນາະ ສະບາຍດີເນາະພີ່ນ້ອງເນາະ, ມື້ນີ້ມາພົບກັບໂກເບັກອີກແລ້ວເນາະພີ່ນ້ອງ. ມື້ນີ້ເຮົາກໍໄດ້ຕົ້ມເຂົ້າປຽກເນາະ ຂອງຝາກຈາກລາວເຮົາ ເຊັ່ນເຂົ້າປຽກລາວເຮົາພີ່ນ້ອງ. ແລ້ວກໍມື້ນີ້ເຮົາຊິມີຜັກແດ່ເດີພີ່ນ້ອງເດີ ບໍ່ມີໝ່ອງວ່າງເດ້ ຈະມີຜັກຊູ ຜັກຫອມປອກ ຜັກຫອມປົ່ນນີ້ແຫຼະພີ່ນ້ອງ. ແລ້ວກໍມີກະປອກກະປີນຳພີ່ນ້ອງ. ວາງໄວ້ຂ້າງລ່າງຊະ ບໍ່ມີໝ່ອງວາງເນາະ. ບໍ່ເວົ້າຫຼາຍເນາະພີ່ນ້ອງເນາະ ຈວດເລີຍ ບໍ່ໄດ້ກິນດົນແລ້ວພີ່ນ້ອງ. ປາດໂທ້ ສຸດຍອດເດີພີ່ນ້ອງເອີຍ. ອ້າວ ຈວດເລີຍ ມັນຮ້ອນເດີພີ່ນ້ອງເອີຍ ເຮັດເອງ. ເຂົ້າໜຽວຮອງທ້ອງເດ້ ຈັກຄຳ ຢ້ານແສບທ້ອງພີ່ນ້ອງ. ວາງໄວ້ພຸ້ນຊະ. ມັນໝ່ອງຕັ້ງຫຍັງເອີຍ. ໂອ້ ແຊບຄັກພີ່ນ້ອງເອີຍ. ເຮັດງານມາເມື່ອຍໆເລີຍ ສຸດຍອດເລີຍພີ່ນ້ອງ. ກິນຮ້ອນໆ. ໂອ້ ກ້ອງສັ່ນເດີພີ່ນ້ອງເອີຍ. ແຊບຄັກເນາະ ແຊບຫຼາຍ. ຄຳໃຫຍ່ເດີພີ່ນ້ອງ. ເຜັດເອົາການຢູ່ພີ່ນ້ອງເອີຍ ຈູດຈາດດີຂະໜາດເລີຍ ບໍ່ເຜັດບໍ່ແຊບເນາະພີ່ນ້ອງ. ຜັກບ້ານເຮົາເດ້. ທ້ອງໆ ຊະ. ໃສ່ໄມ້ທູບໍ່ຖະໜັດພີ່ນ້ອງ ສູ້ບ່ວງບໍ່ໄດ້. ແມ່ນງາມຕອນເລີຍ. ຖ່າຍແບບກ້ອງທຳມະດາສົດໆ ເລີຍເນາະພີ່ນ້ອງ ບໍ່ທັນມີເງິນເນາະ ທຶນຍັງບໍ່ທັນພໍເນາະ ຊື້ກ້ອງເນາະ. ເອົາ ຈວດ. ຄຳໜຶ່ງຊະເນາະພີ່ນ້ອງ. ເອົາເນາະພີ່ນ້ອງເນາະ ຄລິບນີ້ກໍຈົບສ່ຳນີ້ກ່ອນເນາະ ດຽວຄລິບໜ້າລໍເບິ່ງອີກໃໝ່ເນາະພີ່ນ້ອງເນາະ. ຄລິບນີ້ກໍພໍສ່ຳນີ້ກ່ອນເນາະ ເບິດແລ້ວພີ່ນ້ອງ ເຫຼືອແຕ່ນ້ຳ ດຽວຊິເອົາໄວ້ເດັມທີຫຼັງ. ຢ່າລືມພີ່ນ້ອງ ກົດໄລ້ ກົດແຊ ກົດ Subscribe ເດີພີ່ນ້ອງເອີຍ ກົດກະດິ່ງຕິດຕາມນຳແດ່ ເພື່ອຊິໄດ້ຮູ້ແຈ້ງເຕືອນຄລິບໃໝ່ໆ. ມືໃໝ່ກຳລັງຫັດເຮັດເດີພີ່ນ້ອງເດີ ຜິດພາດແນວໃດກໍຂໍໂທດຂໍອະໄພນຳເນາະ. ໄປກ່ອນພີ່ນ້ອງ.